ວິເຄາະເຈາະເກມເສິກຢູຟາແຊມປຽນລີກຮອບແປດທີມສຸດທ້າຍນັດທີສອງ ຄູ່ລະຫວ່າງຫົງແດງລິເວີພູນຈະເປີດແອນຟິລຕ້ອນຮັບການມາເຢືອນຂອງປາຣີແຊງແຊແມງ ທີມແກ່ງຈາກລີກເອິງຝຣັ່ງເສດ ຈະລົງໄປທຳການແຂ່ງຂັນໃນຄ່ຳຄືນຂອງວັນອັງຄານ ຫຼືວ່າເປັນຕອນເຊົ້າຂອງວັນພຸດນັ້ນເອງ ໃນເວລາ 2 ໂມງ 00 ນາທີ. ໂດຍຄູ່ນີ້ໃນນັດແລກກໍເປັນທາງຝັ່ງປາຣີແຊງແຊແມງທີ່ເປີດບ້ານເອົາຊະນະທາງຝັ່ງຫົງແດງລິເວີພູນໄດ້ແບບສະບາຍດ້ວຍສະກໍ 2 ປະຕູຕໍ່ 0. ໂດຍໃນເກມແມ່ນທາງຝັ່ງຫົງແດງລິເວີພູນແພ້ທຸກຂະບວນທ່າຕໍ່ທາງຝັ່ງປາຣີແຊງແຊແມງນັ້ນເອງ, ບໍ່ວ່າຈະການຄອງບອນ ແລະ ການຫາໂອກາດເຂົ້າທຳ ລວມທັງສະກໍດ້ວຍ. ສະນັ້ນໃນເກມນີ້ທຳໃຫ້ທາງຝັ່ງປາຣີແຊງແຊແມງຍັງກຸມຄວາມໄດ້ປຽບຢູ່ເຕັມໂຕເລີຍ. ໃນເກມນີ້ຖ້າວ່າທາງຝັ່ງປາຣີແຊງແຊແມງສະເໝີ ຫຼືວ່າພວກເຂົາແພ້ໄມ່ເກີນໜຶ່ງລູກ, ພວກເຂົາຈະທະລຸເຂົ້າໄປໃນຮອບຮອງຊະນະເລີດທັນທີ. ສະນັ້ນໃນເກມນີ້ໂຍນຄວາມກັງວົນ, ໂຍນຄວາມໜັກໃຫ້ທາງຝັ່ງອາເນີ ສະລັອດ ເຮດໂຄ້ດຂອງທາງຝັ່ງຫົງແດງລິເວີພູນເລີຍແຫຼະໃນເກມນີ້. ໂດຍຟອມໂດຍລວມທາງຝັ່ງເຈົ້າຖິ່ນຢ່າງຫົງແດງລິເວີພູນໃນນັດລ່າສຸດ ພວກເຂົາກໍເອົາຊະນະທາງຝັ່ງເຈົ້າສັວນ້ອຍຟູແລມໄປດ້ວຍສະກໍ 2 ປະຕູຕໍ່ 0 ໃນເສິກພຣີເມຍລີກ ແລະ ຢຸດສະຖິຕິເລວຮ້າຍໄວ້ທີ່ພວກເຂົາແພ້ລຽນຕິດເລີຍສາມນັດ ຈາກທາງຝັ່ງແພ້ໄບຣຕັນ, ແພ້ແມນຊິຕີ ແລະ ແພ້ທາງຝັ່ງປາຣີແຊງແຊແມງໃນນັດລ່າສຸດ. ພວກເຂົາຈຶ່ງເລີ່ມດຶງກຳລັງໃຈກັບມາ, ນັ້ນຄືການຄວ້າໄຊໃນຖິ່ນແອນຟິລ ກ່ອນທີ່ຈະເຈີທາງຝັ່ງປາຣີແຊງແຊແມງ. ໂດຍໃນເກມນີ້ທາງຝັ່ງອາເນີ ສະລັອດ ຕ້ອງລຸ້ນຄວາມຟິດຂອງທາງຝັ່ງເຄີຕິນ ໂຈນ ທີ່ມີອາການບາດເຈັບໃນເກມລີກລ່າສຸດ ຕ້ອງໄດ້ປ່ຽນຕົວອອກ, ແຕ່ກໍຍັງມີສັນຍານທີ່ດີ ເພາະວ່າໃນວັນນີ້ທາງຝັ່ງເຄີຕິນ ໂຈນ ສາມາດລົງຊ້ອມໄດ້, ສະນັ້ນຕ້ອງລໍລຸ້ນວ່າໃນເກມນີ້ເຂົາຈະພ້ອມຫຼືບໍ່. ສ່ວນທາງຝັ່ງອາລິຊົງ ເບເກີ ຜູ້ຮັກສາປະຕູມືໜຶ່ງຂອງພວກເຂົາໃນເກມນີ້ກໍຍັງໝົດສິດຕາມເຄີຍ ເພາະວ່າປິດເທີມໄປເປັນທີ່ຮຽບຮ້ອຍແລ້ວ. ແຕ່ຂ່າວດີກໍຄືໃນເກມນີ້ທາງຝັ່ງອາເນີ ສະລັອດ ຈະໄດ້ກອງໜ້າເພີ່ມຢ່າງອາເລັກຊານເດີ ອີຊັກ ຫົວຫອກລາຄາແພງລະດັບສະຖິຕິພຣີເມຍລີກ. ໃນສອງນັດລ່າສຸດເຂົາກໍສາມາດລົງສະໜາມໄດ້ແລ້ວ, ເຖິງວ່າຈະເປັນພຽງຕົວສຳຮອງ ແຕ່ກໍເປັນທາງເລືອກໃຫ້ທາງຝັ່ງອາເນີ ສະລັອດ ແລະ ຄາດວ່າໃນເກມນີ້ອີກຄົນນັ້ນຄືທາງຝັ່ງລີໂອ ເອັນກູມູຮະ ດາວລຸ້ງຟຸ້ງແຮງຂອງຫົງແດງລິເວີພູນທີ່ບໍ່ຄ່ອຍໄດ້ຮັບໂອກາດ, ແຕ່ວ່າໃນນັດລ່າສຸດເຂົາອອກສະຕາດເປັນຕົວຈິງ ແລະ ມີສ່ວນຮ່ວມເຖິງສອງປະຕູ, ໂດຍລູກແລກກໍເປັນເຂົາຊັດເອງນັ້ນເອງ ທີ່ມີການກະຊາກລາກເລື່ອຍສະເຕັບເທົ້າໂຄດໄວເລີຍໃນທາງຝັ່ງລີໂອໃນເກມນັ້ນ ແລະ ລູກທີສອງທີ່ທາງຝັ່ງໂມເມດ ຊາລາ ຊັດເບີກສະກໍທີສອງນັ້ນກໍມາຈາກເຂົາເລີ່ມຕົ້ນເລີຍ. ເພາະວ່າເຂົາກະຊາກລາກເລື່ອຍມາ, ຫຼັງຈາກນັ້ນກໍເປີດບອນໃຫ້ທາງຝັ່ງໂກດີ ກາກໂປ ກ່ອນໂກດີ ກາກໂປຈະໄຫຼໃຫ້ທາງຝັ່ງບັ້ງໂມ ລາຊາແຫ່ງແອນຟິລ ຊັດສຽບຕາຂ່າຍເຂົ້າໄປ. ສະນັ້ນໃນເກມນີ້ທາງຝັ່ງລີໂອ ເອັນກູມູຮະ ອາດມີສ່ວນຮ່ວມ ຫຼື ດີບໍ່ດີອາດຈະອອກໄດ້ສະຕາດເປັນຕົວຈິງ. ເຊິ່ງໃນເກມນີ້ຄາດວ່າອາເນີ ສະລັອດ ນາຍໃຫຍ່ຂອງທາງຝັ່ງຫົງແດງລິເວີພູນ ຈະມາໃນລະບົບເກັ່ງຂອງເຂົາ ນັ້ນຄື 4-2-3-1 ນັ້ນເອງ. ເລີ່ມແຕ່ຜູ້ຮັກສາປະຕູກໍເປັນທາງຝັ່ງມາມາດາສວິລີ, ສ່ວນສີ່ແບັກໂຟຂອງພວກເຂົາ ແບັກຂວາກໍເປັນເຈເຣມີ ປິມປົງ ເພາະວ່າໃນເກມນີ້ຕ້ອງການປະຕູຢ່າງໜ້ອຍສອງປະຕູຂຶ້ນໄປ. ສ່ວນແບັກຊ້າຍກໍເປັນມິລອດ ເຄີເຄັດ. ອີກຄົນທີ່ໜ້າສົນໃຈກໍຄືທາງຝັ່ງແອນດຣູ ໂຣເບີດສັນ ເຖິງວ່າໃນອາຍຸອານາມເຂົາຈະແກ່ຂຶ້ນ, ແຕ່ວ່າຄວາມເກົ່າ ຄວາມທີ່ວ່າເປັນແຟຊັ່ນຂອງຫົງແດງລິເວີພູນຍັງໄວ້ໃຈໄດ້, ເພາະວ່າໃນນັດລ່າສຸດເຮົາກໍເຫັນແລ້ວວ່າ ທີ່ເຂົາສະປີດເຕັມໂຕ, ທີ່ເຂົາທຸ່ມເທເຕັມທີ່ໃນຕຳແໜ່ງແບັກຊ້າຍ ອາດຈະມີການບຽດກັບມິລອດ ເຄີເຄັດ. ສ່ວນສອງເຊັນເຕີແບັກກໍເປັນເວີຈິລ ຟານໄດ ຈັບຄູ່ກັບໂຄນາເຕ. ສ່ວນສອງມິດຟິລຕົວລັບນີ້ ບາງຄັ້ງອາດຈະເຫັນທາງຝັ່ງໂດມິກ ໂຊບອດລາຍ ຈັບຄູ່ກັບແມັກອາລິເຕີ ຫຼັງຈາກນັ້ນທັງສາມປະສານໃນແດນໜ້າ ທັງປີກຂວາກໍເປັນໂມເມັດ ຊາລາ, ປີກຊ້າຍກໍເປັນທາງຝັ່ງລີໂອ ເອັນກູມູຮະນັ້ນເອງ. ສ່ວນຕົງກາງນີ້ຂະຫຍັບທາງຝັ່ງຟລໍຣຽນ ວຽດ ມາຊັບພອດໃນຫົວຫອກຕົວເປົ້າ. ໃນຫົວຫອກຕົວເປົ້າອາດຈະໃຊ້ທາງຝັ່ງອາເລັກຊານເດີ ອີຊັກ ທີ່ເປັນແບັກອັບໄວ້ລົງໃນທີ່ເດັດໃນຄຶ່ງຫຼັງ ແລະ ປ່ອຍໃຫ້ທາງຝັ່ງຮູໂກ ເອກີຕິເກ ອອກສະຕາດເປັນຕົວຈິງ. ນີ້ຄືຄາດວ່າທາງຝັ່ງອາເນີ ສະລັອດ ຈະຈັດລົງ, ແຕ່ເຮົາກໍຄາດເດົາຍາກໃນສະຕາຍຂອງອາເນີ ສະລັອດ ເພາະວ່າໃນຟອມລະດູການນີ້ ສາມວັນດີ ສີ່ວັນໄຂ້. ອີກໜຶ່ງກໍມາຈາກແທັກຕິກຂອງເຂົາທີ່ມີການປ່ຽນເກືອບທຸກເກມ, ເພາະວ່າໃນນັດລ່າສຸດທີ່ເຈີກັບທາງຝັ່ງປາຣີແຊງເຊີແມງ ໃນເກມຢູຟາແຊມປຽນລີກນີ້ ເຮົາກໍເຫັນແລ້ວວ່າອາເນີທີ່ຫຼິ້ນແບບແປກໆ ນັ້ນຄືເຂົາຍັດຫຼັງສາມເຊັນເຕີ ນັ້ນກໍມີທັງຝັ່ງໂຄນາເຕ, ມີທັງໂຈ ໂກເມັດ ແລະ ເວີຈິວ ຟານໄດ. ຫຼັງຈາກນັ້ນໜູນທາງຝັ່ງເຈເຣມີ ປິມປົງ ກັບມິລອດ ເຄີເຄດ ໄປວິງແບັກນັ້ນເອງ. ນີ້ຄືເປັນສະຕາຍທີ່ຄາດເດົາຍາກໃນການຈັດທີມຂອງອາເນີ ສະລັອດ. ສ່ວນທາງຝັ່ງລຸຍ ເອນຣິເກ ນາຍໃຫຍ່ຂອງທາງຝັ່ງປາຣີແຊງເຊີແມງ ທີມແກ່ງຈາກລີກເອິງຝຣັ່ງເສດ ໃນເກມນີ້ພວກເຂົາໄດ້ປຽບຢູ່ເຕັມໆເລີຍ ເພາະວ່າພວກເຂົາມີສະກໍຕຸນຢູ່ເຖິງສອງລູກ. ໂອ້ໂຫ ຖ້າພວກເຂົາແພ້ໄມ່ເກີນໜຶ່ງລູກ ຫຼືວ່າສະເໝີ ພວກເຂົາກໍຈະລອຍລຳເຂົ້າໄປໃນຮອບຮອງຊະນະເລີດທັນທີ. ສະນັ້ນໃນເກມນີ້ທາງຝັ່ງລຸຍ ເອນຣິເກ ມາແບບຫຼິ້ນແບບຮັດກຸມກໍໄດ້, ຫຼິ້ນແບບບໍ່ຈຳເປັນຕ້ອງບຸກແຫຼກໃສ່ທາງຝັ່ງລິເວີປູນກໍໄດ້, ແຕ່ສັກກະຍະພາບຂອງທາງຝັ່ງປາຣີແຊງເຊີແມງສາມາດເຮັດໄດ້ທຸກຢ່າງ, ສາມາດເຮັດໄດ້ທຸກວິທີທາງ. ສະນັ້ນໃນເກມນີ້ຄາດວ່າທາງຝັ່ງລຸຍ ເອນຣິເກ ຈະມາໃນລະບົບ 4-3-3 ເປັນລະບົບເກັ່ງຂອງເຂົາ ແລະ ເປັນລະບົບທີ່ລົງໂຕໃນເວລານີ້ສຳລັບທາງຝັ່ງປາຣີແຊງເຊີແມງ ພາຍໃຕ້ການຄຸມທັບຂອງລຸຍ ເອນຣິເກ. ໂດຍເລີ່ມແຕ່ຜູ້ຮັກສາປະຕູກໍເປັນທາງຝັ່ງໂຊຟານອບນັ້ນເອງ. ສ່ວນສີ່ແບັກໂຟຂອງພວກເຂົາ, ແບັກຂວາກໍເປັນທາງຝັ່ງຮາກິມິ, ແບັກຊ້າຍກໍເປັນເມນເດດ. ສ່ວນສອງເຊັນເຕີແບັກເປັນກຳແພງເຫຼັກໃຫ້ທາງຝັ່ງປາຣີແຊງເຊີແມງໃນເກມນີ້ ຄາດວ່າຈະເປັນມາກິນຍອສ ຈັບຄູ່ກັບທາງຝັ່ງປາໂຈ. ສ່ວນສາມປະສານໃນແດນກາງທີ່ຂັບເຄື່ອນດ້ວຍຄວາມໄວ, ທີ່ຂັບເຄື່ອນດ້ວຍຄວາມຄ່ອງໂຕ, ໂດຍຄົນແລກກໍເປັນເນເວດ ແລະ ອີກຄົນທີສອງກໍເປັນວາຕິນຍາ, ສອງດາວດັງຈາກຄ້າຍໂປຣຕຸເກດນັ້ນເອງ, ຈາກທີມຊາດໂປຣຕຸເກດທີ່ຫຼິ້ນເຂົ້າຂາກັນ ແລະ ອີກຄົນກໍເປັນທາງຝັ່ງເອັມເມີລີນັ້ນເອງ. ສ່ວນສາມປະສານໃນແດນໜ້າພ້ອມລ່າຕາຂ່າຍນີ້ສຸດຍອດເລີຍ, ປີກຂວາກໍເປັນດູເອທີ່ມີການຄ່ອງຕົວທີ່ມີຄວາມໄວເປັນເລີດ, ກະຊາກລາກເລື່ອຍຈົບສະກໍແບບຄົມໆ ແລະ ອີກຄົນກໍເປັນທາງຝັ່ງຄວາຣາສເຄເລຍນັ້ນເອງ ທີ່ມີການກະຊາກລາກເລື່ອຍ, ໂດຍໃນນັດລ່າສຸດເຮົາກໍເຫັນແລ້ວທີ່ເຂົາກະຊາກຫຼົບຜູ້ຮັກສາປະຕູຂອງຫົງແດງລິເວີປູນ ລວມທັງແນວຮັບຂອງຫົງລິເວີປູນ ກ່ອນຈະປິດສະກໍແບບສວຍງາມ. ແລະ ຫົວຫອກຕົວເປົ້ານີ້ກໍເປັນເດັມເບເລ ທີ່ຂຶ້ນຊື່ວ່າຄວາມຄ່ອງຕົວ, ທີ່ຂຶ້ນຊື່ວ່າຄວາມເລັວສຸດຍອດຈິງໆ. ນີ້ຄືຄາດການ 11 ຕົວຈິງຂອງທາງຝັ່ງທີມທີ່ມາເຢືອນຢ່າງປາຣີແຊງເຊີແມງ ແລະ ຖ້າທຽບຟອມໂດຍລວມ ແລະ ຖ້າທຽບຂຸມກຳລັງໃນເວລານີ້ ທາງຝັ່ງຫົງແດງລິເວີປູນ ເຖິງວ່າຈະເປັນເຈົ້າຖິ່ນ ກໍອາດຈະເປັນລອງໃຫ້ທາງຝັ່ງປາຣີແຊງເຊີແມງຢູ່ໃນເວລານີ້. ແລະ ທຸກຄົນຄິດເຫັນຢ່າງໃດໃນເກມນີ້? ຄາດວ່າຫົງແດງລິເວີປູນຈະລ້າງຕາທາງຝັ່ງປາຣີແຊງເຊີແມງໄດ້ຫຼືບໍ່? ຫຼືວ່າທາງຝັ່ງປາຣີແຊງເຊີແມງຈະຢ້ຳແຄ້ນໃຫ້ທາງຝັ່ງເຈົ້າຖິ່ນຢ່າງລິເວີປູນນັ້ນເອງ? ລອງຄອມເມັນກັນມາໄດ້ເລີຍ.